ສາວພີ່ນ້ອງ ສະບາຍດີ. ແມ່ນຫຍັງອັນນີ້? ກິນສົ້ມໝາກມ່ວງ. ອໍ ອ້າຍມາຖືກຈັງຫວະແທ້ເນາະ. ແມ່ນ. ນ້ອງຊາຍພີ່ນ້ອງ ຫາໂອກາດມາຫຼິ້ນນຳເພິ່ນອີກຄັ້ງໜຶ່ງ ຫຼັງຈາກທີ່ມາໃນຊ່ວງປີໃໝ່ສົງການລາວ ປີໃໝ່ລາວເນາະ ສົງການປີໃໝ່ລາວ ບ່າວຕຽງກະຫາໂອກາດມາຫຼິ້ນນຳເພິ່ນ. ກະທັກທາຍສະບາຍດີກັບບ່າວຕຽງຄຳນາກາຍເນາະ ກັບມາຄັ້ງນີ້ມາຫຼິ້ນນຳນ້ອງສາວເພິ່ນອີກຄັ້ງໜຶ່ງພີ່ນ້ອງ ເພາະວ່າເຫັນ FC ຖາມວ່າ ຢາກມາຫານ້ອງເພິ່ນເນາະ ໂອ້ ຢາກມາເປັນຜູ້ດູແລວ່າຊັ້ນເດ. ບ່າວຕຽງກໍເລີຍກັບມາອີກຄັ້ງໜຶ່ງພີ່ນ້ອງເອີຍ. ເອື້ອຍໄປໃສລະ? ເອື້ອຍຍັງຢູ່ບໍ່? ບໍ່ເປັນຫຍັງ ບໍ່ລົບກວນເພິ່ນດອກ. ຄິດວ່າເພິ່ນ ອ້າຍຄິດວ່າເພິ່ນໄປເຮັດວຽກແລ້ວຊັ້ນດອກ. ຍັງສາມຜູ້ສາວເນາະ ຢູ່ເຮືອນສາມຜູ້ສາວ. ມື້ສົງການບ່າວມຸກບໍ່ໄດ້ມາຫາອີກບໍ່? ບໍ່ໄດ້ກັບມາອີກບໍ່? ບ່າວມຸກ. ຈື່ບໍ່? ຈື່ລາວບໍ່? ຈື່ຢູ່ ລາວວັນມາ ໜ້າຈະມາແຫຼະ. ລາວໜ້າຈະມາກັບຜູ້ສາວລາວ ລາວກໍເລີຍບໍ່ໄປທັກນ້ອງແມ່ນບໍ່? ກິນສົ້ມຫຍັງນີ້ລະ? ສົ້ມໝາກມ່ວງ. ຕາແຊບແທ້. ລົງຄລິບໄປຜູ້ບ່າວຖາມເລີຍເດ້. ວ່າຖາມຫາ. ແມ່ນ ເພິ່ນວ່າ ປ້າ ວ່າເປັນຕາຢາກໄປດູແລນ້ອງສາວເພິ່ນແທ້ເດ້ ວ່າຊັ້ນເດ້. ມື້ນີ້ອ້າຍມາຄົນດຽວ? ມາກັບໝູ່ ອ້າຍມາແຕ່ຊາຍແດນຫວຽດ. ຊາຍແດນຫວຽດນາມ. ກິນເຂົ້າ ກໍເລີຍ ມາລະ. ກິນແລ້ວ ກໍເລີຍມາແວະນ້ອງເພິ່ນຈັກໜ້ອຍໜຶ່ງພີ່ນ້ອງ. ກະໄດ້ຮູ້ຈັກແລ້ວເດ້. ມັນໜ້າຈະເປັນບຸນວາສະໜາຂອງຄົນເຮັດບຸນຮ່ວມກັນມາແຕ່ຊາດປາງກ່ອນ ກໍເລີຍຕ້ອງໄດ້ມາກັບມາອີກຄັ້ງໜຶ່ງ ເພື່ອໃຫ້ພີ່ໃຫ້ນ້ອງໄດ້ຕິດຕາມຄວາມໜ້າຮັກຂອງນ້ອງສາວເພິ່ນອີກຄັ້ງໜຶ່ງເນາະ. ຄົນຫຼາຍບໍ່? ມື້ຫຼັງຈາກອ້າຍເມືອແລ້ວຄົນຫຼາຍບໍ່? ສົງການຫວາ? ແມ່ນ. ຫຼາຍຂະໜາດ ຄືໝົດເລີຍຢູ່ຫາດ. ຄືຕົວໝົດພຸ້ນນະ. ໄດ້ເຫັນແຕ່ຄລິບເຂົາເຈົ້າແບບວ່າ ທັງວົງດົນຕີເນາະ ເຕັມເລີຍ. ນ້ອງບໍ່ໄດ້ລົງໄປເຕັ້ນຈັກເພງຈັກໃດບໍ່? ບໍ່ໄດ້ລົງ. ບໍ່ໄດ້ລົງເລີຍ. ໝານຢູ່ບໍ່? ພໍໄດ້ຂາຍຢູ່. ແມ່ໄປໃສມື້ນີ້? ແມ່ໄປຫຼິ້ນນຳໝູ່ລາວຢູ່ເຮືອນ. ຖືວ່າກໍໂຊກດີເດ້ເນາະ ມາມື້ນີ້ກໍຍັງເຈີເນາະ. ແມ່ນ. ຢູ່ເຮືອນເຮົາບໍ່ໄດ້ໄປໃສ. ນອກຈາກຍາມນາແມ່ນບໍ່? ແມ່ນ ຖ້າຍາມນາອາດຈະບໍ່ໄດ້ເຫັນ. ຖ້າຍາມນາເພິ່ນກໍໄປນາສວນ. ຄິດວ່າ ໂອ້ ອ້າຍຕຽງມາງວດນີ້ ບ້າ ບໍ່ແມ່ນມີຄົນໄປອັນນ່າ ໃຊ້ໜີ້ຄ່າສວນຮຽບຮ້ອຍແລ້ວບໍ່? ວ່າມີຜູ້ບ່າວໄປຂໍຮຽບຮ້ອຍແລ້ວ. ອໍ ບໍ່ມີ. ຂໍໂສດອີກຍາວ. ຢູ່ດູແລແມ່ເນາະຫຼານເນາະ. ແມ່ນ. ໃສໄປເອົາໝາກມ່ວງຢູ່ໃສ? ນ້ອງກຳລັງແມ່ນ. ໂອ້ ໄປດູ ໄປເບິ່ງດູໄປ. ງົວຊິບໍ່ລັກກິນບໍ່? ບໍ່. ຮະ? ງົວຊິບໍ່ລັກກິນບໍ່? ໜ້າຈະຫອມໝາກມີນະ. ພີ່ນ້ອງ ໝາກມ່ວງເພິ່ນກໍໄດ້ຫຼາຍໆ. ໂອ້ ພໍດີມາຖືກຈັງຫວະໄດ້ກິນສົ້ມ ກິນສົ້ມ. ອ້າວ ງົວນ້ອງເອງຫວາ? ນ້ອງກໍບໍ່ຈື່ລະ ໄດ້ງົວນ້ອງ. ໃສ່ເອົາໝາກມ່ວງຕົ້ນໃດ? ຕົ້ນນີ້ ຕົ້ນນີ້ມັນຂິວ. ແມ່ນຫວາ? ໝາກມ່ວງຫຍັງໂຕນີ້? ມ່ວງແກ້ວຕິ? ບໍ່ຮູ້ຊື່ມັນ ມັນບໍ່ແມ່ນໝາກມ່ວງແກ້ວ. ໂອ້ ມັນຂິວ ຄັນມັນດິບ ແຕ່ຖ້າມັນສຸກແລ້ວມັນຈະ ໂອ້ ພີ້ນະ ເອົາຜູ້ນ້ອຍໆນີ້ຂຶ້ນເອົາຫັ້ນນະ. ເອົາຄືຂຶ້ນ ມັນບໍ່ເຖິງບໍ່ລູກ? ຮະ? ໝາກມ່ວງຫຍັງອັນນີ້? ໝາກມ່ວງກະຊໍ. ເດ້ ແມ່ນເອົາຢູ່ພີ້ກໍໄດ້ນີ້ເດ້. ຫຼາຍໆ ມາເກັບແມ່ນກິນ. ໂອ້ ເອົາ ເຮືອນຫຼັງນີ້ກໍແມ່ນເຮືອນພວກນ້ອງຫວາ? ບໍ່ ອັນນີ້ເປັນເຮືອນພີ່ນ້ອງ. ລາວໄປຢູ່ວຽງ. ເອົາ ແລ້ວໃຜຢູ່ຊັ້ນນະ? ບໍ່ມີ. ບໍ່ມີໃຜຢູ່ເລີຍ. ໂດຍ. ສະແດງວ່ານ້ອງຢູ່ສອງເຮືອນ. ບໍ່ ອັນນີ້ແຕ່ແມ່ມາໄຕ້ໄຟໃຫ້ລາວ. ອ້າ ປຸກເຮືອນຫຼັງບັກໃຫຍ່ ລາວບໍ່ມີໃຜຢູ່. ລາວເມືອເຮັດວຽກ. ຫຼາຍແລ້ວ ອັນນີ້ກໍໄດ້ ລະວັງຫົວລະ. ຫຼາຍແລ້ວຊັ້ນ. ມັນເລີ່ມໃຫຍ່ແລ້ວ ມັນເລີ່ມສົ້ມແຮງ. ຕອນມັນຍັງນ້ອຍໆ ໝາກມັນບໍ່ທັນເຂົ້າແກ່ນຫັ້ນເນາະ ມັນພໍດີກິນ. ມີແຕ່ຖ້າມັນສຸກແລ້ວກໍເກັບ. ໝາກມ່ວງຍັດໂບກ ແມ່ນບໍ່? ບ້ານອ້າຍຫວາ? ເອີ ບ້ານອ້າຍ. ແມ່ນ ເອົາເຂົ້າໜຽວໃສ່ຫັ້ນນະ. ເອີ ແມ່ນແລ້ວ. ໝາກມ່ວງຍັດໂບກ. ບ້ານນ້ອງເອີ້ນໝາກມ່ວງກະຊໍ. ອັນໝາກມ່ວງກະຊໍແຫຼະ ເວລາທີ່ວ່າເຮົາ ມັນສຸກ ເອີ ແລ້ວເອົາເຂົ້າໜຽວ ເອີ ນ້ອງເອີ້ນຈັ່ງໃດ? ຍັດໂບກບໍ່? ເອີ້ນຈັ່ງໃດ? ເອົາມ່ວງ ເອົາມ່ວງ ຍັດເຂົ້າ. ແມ່ນ ເຂົ້າຍັດມ່ວງ. ເອີ ແຕ່ວ່າບ້ານບ່າວຕຽງນີ້ເອີ້ນໝາກມ່ວງຍັດໂບກ ພີ່ນ້ອງ. ກະລອງຄອມເມັນເບິ່ງເນາະ ອັນແຕ່ລະບ້ານຊິເອີ້ນຄືກັນບໍ່ ຫຼືວ່າເອີ້ນຕ່າງກັນ. ນ້ອງຊາຍເພິ່ນວ່າ ເອີ ເຂົາເຈົ້າຖາມອ້າຍວ່າ ເອົາ ຂຽນຈັ່ງໃດວະ ນ້ອງຊາຍສາວອັນບ້ານໄຮ່ວ່າຊັ້ນ ຂຽນຈັ່ງໃດວະ ເຂົາເຈົ້າງົງເນາະ. ເພິ່ນຊື່ຊາຍແມ່ນບໍ່ລູກ? ແນ່ ມີຜູ້ບ່າວມາຈີບຫຼາຍຢູ່ວະ? ຕົວະຕິ? ອຳເອົາເອື້ອຍແມ່ນບໍ່? ເອີ ບໍ່ແມ່ນອຳເອົາເອື້ອຍບໍ່? ເອີ ອຳເອົາກັນອີກ. ສອງ ຄົນນີ້ນ້ອງຫຼ້າແມ່ນບໍ່? ແມ່ນ. ມີແຕ່ສາມເອື້ອຍນ້ອງ ສາມຜູ້ສາວ ສາມສາວເລີຍ. ໄດ້ແລ້ວບໍ່ນ້ອງ? ພໍບໍ່? ພໍແລ້ວ. ໝາກຍົມນີ້ອ້າຍຢາກກິນບໍ່? ຢູ່ເຮືອນກໍມີຢູ່ເດ້ລະ. ຊິມແຕ່ໝາກມ່ວງລະ ກິນບໍ່ຫຼາຍດອກ ພວກໝາກພວກນີ້. ດຽວມາແວະຫຼິ້ນນຳນ້ອງເພິ່ນຈັກໜ້ອຍໜຶ່ງ. ເພິ່ນວ່າໝາກມ່ວງຕົ້ນນີ້ມັນຂິວຊັ້ນ. ເປັນໝາກມ່ວງຫຍັງໂຕນີ້? ເບິ່ງໃບມັນດູ. ໂອ້ ນີ້ບໍ່ແມ່ນໝາກມ່ວງໄຂ່ບໍ? ຈັກແມ່ນໝາກມ່ວງຫຍັງ? ບ່າວຕຽງກໍບໍ່ຮູ້ຄືກັນ. ບໍ່ແມ່ນໝາກມ່ວງໄຂ່ບໍລະ? ຮະ? ອໍ ມື້ນີ້ມືດຟ້າມືດຝົນເດ້ພີ່ນ້ອງ. ເປັນນຳອັນບ່າວຕຽງກັບມາອີກນີ້ບໍ ມືດຟ້າມືດຝົນມານີ້. ຢານາງແບບມີໝາກກໍມີຢູ່ບ້ານ. ໃສ? ເຄືອຢານາງບໍ່ນີ້? ແມ່ນ ມັນມີໝາກນະ. ເອີ ເບິ່ງ ອ້າວ ຄືເປັນຈັ່ງຊີ້ພີ່ນ້ອງ? ເອີ ມັນຄືເປັນຈັ່ງຊີ້ ໝາກແດງໆເນາະ. ໃສ່ໃບມັນເດ້ຊະ? ຕາມ ເອີ ຕົ້ນໝາກມ່ວງເລີຍ. ໂອ້ ຢາກຄ້າຍໆກັບໃບໝາກມ່ວງ. ແມ່ນ ສັງເກດບໍ່ນີ້ເນາະ ອັນນີ້ ນີ້ແມ່ນບໍ່? ແມ່ນ ແມ່ນແລ້ວ. ໂອ້ ກະເບັດກິນຢູ່ເນາະ. ສະແດງວ່າແກງໜໍ່ໄມ້ນີ້ເອົາຢູ່ນີ້ເລີຍ. ແມ່ນ. ສົມມຸດໜໍ່ໄມ້ນີ້ໄປຫາຢູ່ໃສລະ? ຮະ? ຢູ່ສວນ? ຢູ່ສວນກໍມີ. ເອີ ຖ້າຢາກກິນໜໍ່ໄມ້ລະກຽງກໍຕ້ອງໄປແຖວທາງໃນບ້ານໂພນແກ້ວ. ຕ້ອງໄດ້ໄປຫາທາງນັ້ນ. ໂດຍ. ໜໍ່ໃຫຍ່ບໍ່ ໜໍ່ນ້ອຍ? ໜໍ່ຫຸ່ນບໍ່? ມີໜໍ່ໃຫຍ່ໜໍ່ນ້ອຍ. ໜໍ່ຫຸ່ນມັນບໍ່? ແມ່ນ ມັນປົ່ງຕາມແຄມຜາ. ໜໍ່ຫຍັງເກາະ? ໜໍ່ໄມ້ລະກຽງ. ບໍ່ເຄີຍຍິນ. ອ້າຍເຄີຍກິນແຕ່ໜໍ່ໄມ້ກະແສນ ໜໍ່ໄມ້ໄລ່ ໜໍ່ໄມ້ບົງ. ປະມານນັ້ນ. ໜໍ່ໄມ້ໄຜ່ ທີ່ເຄີຍກິນ ທີ່ດຸໆ. ໜໍ່ໄມ້ລະກຽງມັນຈະກຽງ ຄືມັນກໍຄ້າຍໆໜໍ່ໄມ້ ອັນ ໜໍ່ໄມ້ໄລ່ທຳມະດາ. ໃບມັນໃດ໋? ແມ່ນ. ຈັ່ງໃດເນາະ ທຳມະຊາດບໍ່? ແມ່ນ ທຳມະຊາດ. ພີ່ນ້ອງ ຜູ້ໃດເດ້ຊິອັນໄດ້ເປັນເຂີຍເຮືອນນີ້ເນາະ. ບໍ່ ຕົວະບໍ່ ຫຼືວ່າເວົ້າແທ້? ນີ້ ເລີ່ມແລ້ວ ເລີ່ມແລ້ວ ເລີ່ມບໍ່ຮູ້ລະ. ເວົ້າວ່າມີຜູ້ບ່າວມາຈີບເອື້ອຍເຈົ້າຫັ້ນນະ ຕົວະຫຼືເວົ້າແທ້? ເວົ້າແທ້ ເວົ້າແທ້. ບໍ່ມີຜູ້ໃດມາຈັກຄົນເລີຍ. ເອີຍ ມີແຕ່ໝູ່ເອື້ອຍ. ບັດບ່າວຕຽງມາຖ່າຍຄລິບແລ້ວ ບັດເຂົາເຈົ້າຢາກມາດຸໆໄດ໋ ບັດນີ້ເຮັດແນວໃດບັດນີ້? ເປືອງນ້ຳໄດ໋. ໄດ້ເອົານ້ຳມາຕ້ອນຮັບແຂກຕະຫຼອດນະ ແມ່ນບໍ່? ຢາກໄດ້ບໍ່ອ້າຍເຂີຍ? ຢາກໄດ້. ຢາກຂາຍເອື້ອຍອອກແລ້ວເນາະ. ຢາກໄດ້ອ້າຍເຂີຍມາເຮັດຫຍັງລູກ? ໄຖນາ ໄຖນາ. ໂອ້ຍ ແລ້ວຊາດແລ້ວເນາະ. ບັດນີ້ຜູ້ໃດມາຈັ່ງເບິ່ງເດີ ໄດ້ເຮັດ ໃສ່ເຮັດວຽກແນ່ນອນເນາະຫຼານເນາະ. ເອື້ອຍຈະແຕ່ງກິນເກັ່ງບໍ່? ເອື້ອຍຊາຍແຕ່ງກິນເກັ່ງບໍ່? ເກັ່ງໜ້ອຍໜຶ່ງ ເກັ່ງໜ້ອຍດຽວ. ລາວທອດໄຂ່ເປັນຢູ່ເນາະ. ດຳບໍ່? ບໍ່ດຳ. ຄິດວ່າເປັນຢູ່ ທອດໄຂ່ກໍດຳໆ. ເບິ່ງ ລອງຊີມເບິ່ງໝາກມ່ວງບັດນີ້ພີ່ນ້ອງເອີຍ. ໝາກມ່ວງຊິແຊບຫຼືບໍ່ແຊບນີ້ ຂຶ້ນກັບຄົນຊອຍ. ແມ່ນບໍ່? ແມ່ນ. ສົ້ມ ມັນສົ້ມແຮງ ມັນເລີ່ມແກ່. ດຽວຖ້າເບິ່ງເພິ່ນເຮັດຕາສົ້ມຕາຫວານເດີບາດນີ້. ຖ້າເບິ່ງເພິ່ນເຮັດຕາສົ້ມ. ເຄີຍບໍ່ເຮັດຕາຫວານໃສ່ຜູ້ບ່າວ? ຖາມອີ່ຫຼີ. ເຮັດຈັ່ງໃດເຮັດຕາຫວານ? ຈັກແລ້ວ ອ້າຍກໍບໍ່ຮູ້ຄືກັນ. ເອົາ ຜູ້ໃດເຄີຍເຮັດຕາຫວານ ລອງມາເຮັດຕາຫວານໃຫ້ນ້ອງເພິ່ນລອງເບິ່ງແດ່ເດີ ເນາະ. ເອົາ ເບິ່ງດູ ຊີມເບິ່ງດູ ຊີມເບິ່ງດູ ຈີມເບິ່ງ. ກິນອີ່ຫຼີແລ້ວ ບໍ່ຕ້ອງຊີມແລ້ວ. ໃຫ້ອ້າຍວ່າສົ້ມຫຼືວ່າຫວານ? ສົ້ມ. ມັນຕ້ອງຫວານກວ່ານີ້ເນາະ. ສະໝັກໃບບັກບົວ ໃບອັນນ່າ ຫົວຜັກບົວບໍ? ແມ່ນ. ໂອ້ຍ ບໍ່ຕຽງໃຫ້ກິນສົ້ມບໍ່ໄດ້ຫຼາຍພີ່ນ້ອງ ເພາະວ່າທ້ອງໄສ້ບໍ່ຄ່ອຍດີປານໃດ. ຖ້າກິນສົ້ມຫຼາຍໆແດ່ໜ້ອຍໜຶ່ງນີ້ ຮຽບຮ້ອຍ ຫ້ອງນ້ຳ ຫຼືວ່າອັນເພິ່ນວ່າອີ່ຫຍັງກໍໄປໄວມາຊ້ານະ. ຖ້າທ່ານໃດທີ່ວ່າຢາກໃຫ້ບ່າວຕຽງທ່ຽວມາຫານ້ອງເພິ່ນດຸໆ ກະຄອມເມັນກັນໃຫ້ຫຼາຍໆເນາະ ເພື່ອເປັນກຳລັງໃຈ ຫຼືວ່າທ່ານໃດທີ່ຢາກມາທ່ຽວບ້ານນ້ອງກະໄດ້ ຕິດຕໍ່ບ່າວຕຽງມາໄດ້ເນາະ. ດຽວພາມາຫຼິ້ນມາທ່ຽວ ດຽວໄປເບິ່ງນາເພິ່ນກະໄດ້ເນາະ. ໄກບໍ່ລະ? ບໍ່ໄກ ຂີ່ລົດອອກໄປທາງຂົວທີ່ອ້າຍຂ້າມອັນກາຍມາ. ຂົວຂ້າມປາ. ຢູ່ເບື້ອງຊ້າຍຫຼືເບື້ອງຂວາ? ຢູ່ເບື້ອງຂວາ. ຂາໄປ ຂາໄປຢູ່ເບື້ອງຂວາ? ຂາໄປຢູ່ເບື້ອງຊ້າຍ. ເບື້ອງຊ້າຍ. ອໍ ເປັນທົ່ງຫຼາຍໆແມ່ນບໍ່? ແມ່ນ. ພີ່ນ້ອງ ດຽວສົ້ມ ກິນສົ້ມ ອັນນີ້ສົ້ມວ່າກິນສົ້ມອີ່ຫຼີເນາະ ສົ້ມວ່າກິນສົ້ມອີ່ຫຼີ. ເບິ່ງນີ້ຄຸຍ ປາແດກບໍ່? ນ້ຳປາ. ປາແດກວ່າຊິເຮັດປາແດກອະ ແຕ່ນ້ຳປາດີກວ່າ. ມື້ຄືນບໍ່ໄດ້ຝັນຫຍັງຕິ? ບໍ່ໄດ້ຝັນຫຍັງ. ຄິດວ່າແປກໆວ່າ ເອົາ ບ່າວຕຽງຄຳເພິ່ນມາປະໂຫຼປະເຫຼມາແຕ່ໃສນະ. ເຫັນຄລິບຕົວເອງຢູ່ບໍ່? ຍັງບໍ່ໄດ້ເບິ່ງເລີຍ ຍັງບໍ່ໄດ້ເບິ່ງ. ມັນເປັນຈັ່ງໃດວະ? ລອງເບິ່ງ ລອງເບິ່ງເດີ. ວ່າຊ່ວງສົງການນ້ອງແບບບໍ່ໄດ້ຄ່ອຍມີເວລາຫຼິ້ນໂທລະສັບ. ອ້າຍໂພສຮູບ ບ່າວຕຽງໂພສຮູບຜ່ານເພຈໄປ ໂອ້ ຄົນກົດໄລໃຫ້ເປັນພັນພຸ້ນນະ. ເອົາລົງເພຈນ້ອຍ ບໍ່ໄດ້ເອົາລົງເພຈໃຫຍ່ ເອົາລົງເພຈນ້ອຍ ຄົນກໍກົດໄລໃຫ້ປະມານພັນກວ່າ. ກໍຖືວ່າມີຄົນໃຫ້ຄວາມສົນໃຈຢູ່. ເອົາລົງຕິກຕັອກ ຄົນເບິ່ງປະມານ 20,000 ກວ່າ ແຕ່ວ່າທາງຢູທູບນີ້ ບ່າວມຸກນີ້ໝື່ນກວ່າແລ້ວເບາະ. ກະຖືວ່າກະແສຕອບຮັບໂອເຄຢູ່ເນາະ. ຖ້າວ່າມານຳສະເໜີດຸໆ ຖີ່ໆ ຄົນກະຊິສົນໃຈຂຶ້ນ. ກະຖ້າເອັຟຊີໃຫ້ຄວາມສົນໃຈຫຼາຍໆເນາະ ຫຼາຍຄັ້ງທີ່ບ່າວຕຽງມາ ກະບາງເທື່ອມັນກະຊິອາດເປັນລາຍຮັບໃຫ້ນ້ອງໄດ້ບໍ່ຫຼາຍກະໜ້ອຍເນາະ ພໍໄດ້ເຕີມບັດເຕີມເບີແຕ່ລະເດືອນໄປ ແບບຊີ້ນະ. ເພາະວ່າຢູ່ນີ້ນີ້ ຫຼັງຈາກສົງການແລ້ວນີ້ ຄືບໍ່ມີແນວຫາແລ້ວເນາະ. ແມ່ນ. ບໍ່ມີແລ້ວ. ຄືເຮົາຂາຍນ້ຳປັ່ນນີ້ ເຮົາຂາຍຊ່ວງໃດຊະ? ຂາຍແຕ່ຊ່ວງສົງການ. ບໍ່ມີເງິນໃສ່ຈອກແກ້ວໃຫ້ອ້າຍເລີຍກໍໄດ້. ໂອ້ຍ ນ້ຳອ້າຍເຕັມລົດຢູ່ລະ ບໍ່ເອົາມາກໍໄດ້. ຄືຫຼັງຈາກວິດສົງການແລ້ວແຫຼະ ບໍ່ໄດ້ຂາຍເລີຍຫວາ? ໄດ້ຂາຍຢູ່ ແຕ່ວ່າຊິມາຂາຍຢູ່ເຮືອນ ແບບເດັກນ້ອຍເຂົາຢາກກິນກະ ປັ່ນໃຫ້ເຂົາ. ແມ່ນ ເພາະວ່າເຂົາກະຮິດແຕ່ຊ່ວງທີ່ແບບໃກ້ຮອດສົງການນະ ເຂົາມາຫຼິ້ນ. ມັນຮ້ອນອີກເດ້ເນາະ. ແມ່ນ ມັນບໍ່ ວິດສົງການໄປແລ້ວກໍບໍ່ມີຄົນມາ ງຽບເລີຍເນາະ. ແມ່ນໆ ຄືອ້າຍມາຄັ້ງໜຶ່ງ ມາຫຼິ້ນສົງການ ຄືຊ່ວງ ໜ້າຈະຊ່ວງແລ້ວໂຄວິດໃໝ່ໆ ອ້າຍມາແຕ່ແບບ ອ້າຍກໍເລາະເຂົ້າໄປໃນບ້ານພຸ້ນລະ ເລາະເຂົ້າໄປໃນບ້ານ ແລ້ວກໍມາຢູ່ຈຸດນັ້ນ. ເຮືອນແຕ່ກ່ອນລາວເປັນນາຍບ້ານເດ້ ເຮືອນຫຼັງເທິນນະ ແຕ່ດຽວນີ້ເພິ່ນໜ້າຈະເຊົາແລ້ວລະ. ນ້ອງໃຜເປັນນາຍຊັ້ນບັດນີ້ ນາຍບ້ານນະ? ນາຍບ້ານ ນ້ອງຄືບໍ່ລົງສະໝັກເປັນແມ່ບ້ານ? ບໍ່ໄດ້ດອກ. ສົມມຸດ ອັນນີ້ຖາມອີ່ຫຼີ ສົມມຸດວ່າມີວຽກເຮັດຢູ່ແຖວໃກ້ໆນີ້ ບໍ່ຢາກເຮັດບໍ່? ບໍ່ຢາກເຮັດວຽກບໍ່? ກໍຢາກເຮັດຢູ່ ຄັນມີຢູ່ແຖວໃກ້ໆ. ແຖວໃກ້ໆ ແບບຊີ້ນະ ແຖວໃກ້ໆບ້ານ ແບບຊີ້ ມັນກໍຄ່ອຍມາເບິ່ງພໍ່ແມ່ໄດ້ເນາະ. ຖ້າວ່າໃຫ້ໄປເຮັດວຽກໄກໆ ຄືຢູ່ວຽງຈັນ ຢູ່ໄທແບບຊີ້ ມັນກະຊິຍາກ ແມ່ນ ຍາກນຳ ບໍ່ມີຜູ້ດູແລແມ່. ເພາະວ່າຖ້ານ້ອງບໍ່ຢູ່ນີ້ ກໍຄືຍັງແຕ່ນ້ອງສາວຫຼ້ານີ້ແມ່ນບໍ່? ແມ່ນ ກັບແມ່ສອງຄົນ. ເພາະວັນທີ 20 ປາຍ 20 ນີ້ກໍເອື້ອຍກໍກັບວຽງ. ຈັກໜ້ອຍກໍໄດ້ເຮັດນາ. ແມ່ນ ກໍຊິຂ້ຽວຫາອ້າຍເຂີຍໄວໆເນາະ ນາງ ຂ້ຽວຫາອ້າຍເຂີຍໄວໆເດີເນາະ ກໍຊິຮອດຍາມດຳນາແລ້ວແມ່ນບໍ່? ນາ ສະໝັກມາຫຼາຍໆ ພີ່ນ້ອງ ສະໝັກມາລັວໆ ພີ່ນ້ອງ ສະໝັກມາເບິ່ງ. ປ້າດ ໂຕເຮັດໄດ້ຊິກິນເບິດເບິ່ງດູ ໝາກມ່ວງກໍໄດ້ ເບິດ. ຄ່ອຍໆກິນໄປ. ເອົາ ກິນເຂົ້າໄປ ຫຼາຍເທື່ອຈັ່ງຊິພາພີ່ນ້ອງໄປເບິ່ງນາເພິ່ນ ຮອດຍາມດຳນາກ່ອນເນາະ ອີກບໍ່ດົນເດ້ນີ້ ຈັກໜ້ອຍກະວິດສົງການນີ້ກະເດືອນ 6 ແມ່ນບໍ່? ແມ່ນ ເດືອນ 6 ກະເລີ່ມຕົກກ້າລະ. ແມ່ນແລ້ວ. ດຽວຊິຫາຜູ້ບ່າວມາໃຫ້ເພິ່ນເລືອກອີກ ໃຫ້ມາປ້ອນກ້ານຳ. ບັດນີ້ເຮົາຕ້ອງພິສູດເຂົາເຈົ້າໂດຍການເຮັດນາ ໃຫ້ເພິ່ນເຮັດນາ ແມ່ນບໍ່? ແມ່ນ. ໃຫ້ເພິ່ນເຮັດນາເບິ່ງວ່າເພິ່ນຊິເຮັດເປັນບໍ່ເນາະ. ອີຫຼ້າເປັນກຳມະການເດີ ເດີຫຼ້າເດີ ນ້ອງຫຼ້າເປັນກຳມະການ ໃຫ້ແມ່ກໍເປັນກຳມະການນຳ. ເອົາ ພີ່ນ້ອງ ບ່າວຕຽງກໍຊິບໍ່ໄດ້ຢູ່ກັບນ້ອງດົນເນາະ ກໍດຽວບ່າວຕຽງກໍຊິໄດ້ລ່ຳລາພີ່ນ້ອງໄປກ່ອນ ເອົາໄວ້ໂອກາດໜ້າເນາະ ດຽວອ້າຍຕຽງມາຫຼິ້ນນຳອີກ. ເປັນໃດ ຕ້ອນຮັບຢູ່ຕິ? ຕ້ອນຮັບ ຕ້ອນຮັບສະເໝີ ຖ້າຢາກມາເນາະ. ທີ່ຈິງມັນກໍບໍ່ໄດ້ໄກນະ ຈາກບ້ານບ່າວຕຽງມານີ້ກໍໜ້າຈະບໍ່ເກີນ 30-40 ກິໂລ. ເຄີຍໄປນາກາຍບໍ່? ເຄີຍຂຶ້ນໄປນາກາຍບໍ່? ເຄີຍ ໄປເບິ່ງເຮືອໃຫຍ່. ເຮືອນອ້າຍກໍບໍ່ໄກຈາກຫັ້ນແຫຼະ ທາງແວະນັ້ນແຫຼະ. ຈັກໜ້ອຍກໍບຸນບັ້ງໄຟ. ເຊໂປນເຄີຍໄປຢູ່. ຫຶ? ເຊໂປນເຄີຍໄປ ເຊໂປນ. ເຊໂປນໄປນຳໃຜ? ໄປນຳແມ່. ໄປນຳແມ່ ກັບນ້າບ່າວ. ນ້ອງນີ້ເຄີຍໄປໄທບໍ່? ເຄີຍໄປແຕ່ຮອດອັນຫຍັງ ໜອງຄາຍຫວາ? ເອົາ ຂ້າມໄປທາງວຽງຈັນ. ແມ່ນໆໆ ໄປຫຼິ້ນ. ຕອນໄປເຮັດວຽກແມ່ນບໍ່? ບໍ່ ໄປຫຼິ້ນແບບໄປເລາະຊື້ເຄື່ອງຊື່ໆ. ຕອນນັ້ນເຮັດຫຍັງຄືໄປຂ້າມໄກແທ້? ຕອນນັ້ນນ້ອງຢູ່ວຽງ ນ້ອງກໍເລີຍໄປຂ້າມໄປ. ອໍ ໄກ ໄປນຳເອື້ອຍແບບ ຢູ່ນຳເອື້ອຍຢູ່ວຽງແລ້ວຂ້າມໄປຫັ້ນ. ແມ່ນ. ເປັນຈັ່ງໃດປະເທດໄທ? ກະ ຈັກປີ ຈັກປີລະ ທີ່ນ້ອງໄປນະ? ໜ້າຈະ 2 ປີແລ້ວ. 2 ປີ ກໍບໍ່ດົນປານໃດເນາະ ບໍ່ດົນປານໃດ. ເປັນໃດຂ້າມໄປບ້ານເພິ່ນ? ເກືອບເຂົາບໍ່ໃຫ້ເຂົ້າ. ເກືອບບໍ່ໃຫ້ເຂົ້າ ເປັນຫຍັງ? ແບບເຮົາບໍ່ຮູ້ເດ້ ມີແຕ່ໃຫ້ເອື້ອຍແບບ ແລ່ນເອກະສານໃຫ້. ແມ່ນ. ເຮັດບັດຊົ່ວຄາວໄປ. ບໍ່ ບັດຜ່ານແດນນັ້ນແຫຼະ. ບັດຜ່ານແດນ. ເພາະວ່າຕອນນັ້ນຕັ້ງໃຈວ່າຊິໄປເຮັດວຽກຢູ່ໄທແດ່. ກໍເລີຍເຮັດໄວ້ ພາສປອດ ຊ່ວງທີ່ເຂົາກຳລັງເຮັດບັດຫັ້ນນະ. ອໍ ແພງອີກຕອນນັ້ນນະ. ກໍວ່າຊິໄປ ແຕ່ວ່າບໍ່ໄດ້ໄປ. 2 ປີກ່ອນກໍໜ້າຈະພ້ອມໆກັບຕອນອ້າຍອັນພາສາວຈ້ອຍໄປຫາຜູ້ບ່າວໄທຢູ່ອັນ ຢູ່ສະໜາມບິນຫຍັງເນາະ? ເຄີຍເຫັນຢູ່. ເຫັນບໍ່ ເຂົາເຈົ້າໄປກອດກັນລະໄຫ້ກັນຢູ່ສະໜາມບິນຫັ້ນນະ. ເຄີຍເຫັນຢູ່. ເຄີຍເຫັນບໍ່? ເຫັນໃນກ້ອງ. ເຫັນໃນໂທລະສັບ. ອີບິເບິ່ງ. ຢາກໃຫ້ເອື້ອຍເຈົ້າຂີ່ເຄື່ອງບິນ ຂີ່ຍົນໄປຫາຜູ້ບ່າວຢູ່ໄທໄປຊັ້ນບໍ່? ຄວາມຮູ້ສຶກຈັກຊິເປັນໃດເນາະ ຕອນທີ່ນັ່ງເຄື່ອງບິນໄປເນາະ? ຢ້ານ. ເຄີຍບໍ່? ເຄີຍຈັກເທື່ອລະ? ເຄີຍຈັກເທື່ອ? ຂີ່ຍົນຫວາ? ແມ່ນ. ບໍ່ເຄີຍ. ບໍ່ເຄີຍເລີຍ. ເຄີຍແຕ່ຂີ່ລົດເມ. ແມ່ນ. ຢາກລອງຈັກເທື່ອໜຶ່ງບໍ່? ຢ້ານ. ແຕ່ວ່າຂຶ້ນລິບ ຂຶ້ນບັນໄດເລື່ອນກໍຊິຂຶ້ນດຸຢູ່ເນາະ ຢູ່ວຽງຈັນກໍຊິມີຢູ່. ກໍຊິມີຢູ່. ເອົາໄວ້ໂອກາດໜ້າ ດຽວຖ້າມີໂອກາດເນາະ ຖ້າອ້າຍໄດ້ມາຫານ້ອງດຸໆ ທີ່ມີ FC ຫຼາຍໆ ກໍຊິພາໄປທ່ຽວນະຄອນພະນົມ ຂອນແກ່ນ ພວກນີ້ກໍໂອເຄຢູ່. ພາສປອດນ້ອງໜ້າຈະຍັງບໍ່ທັນເບິດດອກ ເພາະວ່າມັນກຸ້ມ 10 ປີ. ແມ່ນ ຍັງບໍ່ເບິດ. ກໍສາມາດໄປໄດ້ ກໍລອງເບິ່ງ. ພີ່ນ້ອງກໍຝາກຕິດຕາມນ້ອງ ຊາຍເນາະ ທີ່ເພິ່ນຂໍໃຫ້ເປັນກຳລັງໃຈໃຫ້ເພິ່ນຫັ້ນແຫຼະ ໃຫ້ບ່າວຕຽງໄດ້ທ່ຽວມາຫານ້ອງເພິ່ນດຸໆເນາະ. ຖ້າມີຄອມເມັນດຸໆ ມີຄອມເມັນຫຼາຍໆ ມີຄົນໄລຫຼາຍໆ ກະຊິໄດ້ທ່ຽວມາຫານ້ອງເພິ່ນດຸໆເນາະ. ກະຊິສະຫຼະມາເລີຍແຫຼະ ມາເປັນມື້ໂລດເນາະ. ໂດຍ ພາເຮັດກິດຈະກຳ ຫາໜໍ່ໄມ້ມາແກງອີ່ຫຍັງກະພໍໄດ້ຢູ່ເນາະ. ໄດ້. ຮູ້ບ່ອນໄປຫາຢູ່ເນາະ. ກະລອງເບິ່ງພີ່ນ້ອງ ລອງຕິດຕາມເບິ່ງສອງອ້າຍນ້ອງພວກເຮົາ. ຖ້າທ່ານໃດທີ່ສົນໃຈຢາກມາຫຼິ້ນມາທ່ຽວຢູ່ບ້ານໄຮ່ຜາວຽງນີ້ກະຕິດຕໍ່ບ່າວຕຽງໄດ້ເນາະ. ຂ້າມມາທາງນະຄອນພະນົມນີ້ໃກ້ສຸດລະ. ກະຖ້າບໍ່ຢາກໃຫ້ໄປຮັບ ຢາກເຊົ່າມໍເຕີໄຊກະຮ້ານມໍເຕີໄຊມີໄຊເນາະ ມີໄຊລົດເຊົ່າ. ອັນນີ້ກະໂຄສະນາໃຫ້ເພິ່ນ ເພາະວ່າຊ່ວຍເຫຼືອກັນ. ເພິ່ນກະບໍ່ໄດ້ຈ້າງເຮົາເປັນພຣີເຊັນເຕີຫຍັງດອກ ແຕ່ວ່າເຮົາໂຄສະນາໃຫ້ເພິ່ນ ເພາະວ່າບາງເທື່ອໄປເຮົາກະຊິໄດ້ກິນນ້ຳຢູ່ຮ້ານເພິ່ນຢູ່. ເອົາ ໂອເຄເດີ ມື້ນີ້ບ່າວຕຽງຄຳກະຊິໄດ້ລ່ຳລາໄປສ່ຳນີ້ກ່ອນກັບນ້ອງຊາຍເນາະ. ເອົາໄວ້ໂອກາດໜ້າເນາະຫຼ້າເນາະ. ໂດຍ ພົບກັນໃໝ່. ສຳລັບ EP ນີ້ຂໍກ່າວວ່າສະບາຍດີ. ສະບາຍດີ ສະບາຍດີແດ່ ຜູ້ທາງນ້ອຍນັ້ນ ຊື່ຫຍັງເກາະ? ຊື່ຫວາຍ. ຫວາຍ. ດຽວເຮົາຊິແກງຫວາຍກິນເນາະ ມື້ໜ້າເນາະ ຊື້ຊີ້ນໝູມາ.